ທີການເຕີມທອນຫຼຽນໃນ BX Create ແບບງ່າຍໆ ໂດຍຜ່ານສອງຄົນເນາະ ຫຼືກຸ່ມຄົນທີ່ຮັບຊື້ຂາຍເນາະ. ກ່ອນອື່ນແລກແມ່ນໃຫ້ທຸກຄົນກົດໄປທີ່ສາມຂີດເນາະ. ເມື່ອກົດສາມຂີດແລ້ວ ໃຫ້ກົດທີ່ Wallet ກໍຄືກະເປົາຂອງເຮົາ. ກົດເຂົ້າໄປແລ້ວໃຫ້ເຮົາເບິ່ງເນາະ ມັນຈະມີ DeFi ໂຕນີ້ຈະເປັນໂຕເຕີມເນາະ ສຳລັບເຕີມເງິນ. ເຮົາກົດເຂົ້າໄປເນາະ ມັນຈະຂຶ້ນ ID ໂຕນີ້ໃຫ້ເຮົາ. ຈາກນັ້ນເຮົາຈະເອົາ ID ຫຼືແຄປເປັນສະແກນໂຕນີ້ກໍໄດ້ເຊັ່ນດຽວກັນເນາະ ບໍ່ມີບັນຫາ. ແລ້ວໃຫ້ເຮົາ ຖ້າຫາກວ່າບາງຄົນບໍ່ຢາກເຂົ້າໄປທີ່ Wallet ກໍສາມາດທີ່ຈະເຂົ້າໄປທີ່ໜ້າໂປຣໄຟລ໌ກໍໄດ້ເນາະ. ກົດໄປທີ່ໂປຣໄຟລ໌ແລ້ວຈະເຫັນ ID ໂຕນີ້ເນາະ. ແລ້ວຈາກນັ້ນເມື່ອເຮົາຮູ້ ID ແລ້ວ ເຮົາກໍກັບໄປທີ່ຄົນທີ່ຮັບຊື້ຂາຍຫຼຽນ ກໍຄືຜ່ານ Messenger ເນາະ. ຄືຈະຊື້ຂາຍຜ່ານຫຼຽນ ຂຽນເລີຍຂໍລາຍລະອຽດໃນການຊື້ຂາຍເນາະ ແລ້ວສົ່ງໃຫ້ເຂົາເຈົ້າເນາະ. ຈາກນັ້ນເຂົາເຈົ້າຈະມີກົດເກນ ຫຼືຂໍ້ກຳນົດໃນການຊື້ຂາຍຫຼຽນເປັນຂອງຕົວເອງເນາະ. ໃຫ້ເຮົາເຮັດຕາມທີ່ເຂົາເຈົ້າແນະນຳໄປເນາະ ວິທີການເຕີມຫຼຽນເຂົ້າມາເນາະ. ແລ້ວລໍຖ້າແປັບໜຶ່ງເນາະ ໃຫ້ເຂົາເຈົ້າສົ່ງ QR ການເຕີມໃຫ້ເຮົາກ່ອນເນາະ. ແລ້ວເຮົາຈຶ່ງໂອນເງິນເຂົ້າໄປເຕີມຫຼຽນເນາະ. ດຽວເບິ່ງແຕ່ລະຂັ້ນຕອນໄປເນາະ. ຫຼັງຈາກທີ່ເຮົາສົ່ງໄປແລ້ວ ລໍຖ້າແປັບໜຶ່ງເນາະ. ເຂົາເຈົ້າຈະສົ່ງມາ ເຫັນບໍ່? ໂຕນີ້ຈະເປັນວິທີການ ຫຼືເຣດເງິນໃນການເຕີມທອນຂອງເຮົາ. ເຮົາກະເຂົ້າໄປແລ້ວບັນທຶກເນາະ. ຈາກເຮົາບັນທຶກແລ້ວແລ້ວ ເຮົາກໍກັບມາທີ່ BCL1 ເພື່ອທີ່ຈະທຳການໂອນເງິນເນາະ ເຂົ້າໄປເລີຍເນາະ. ກົດໂອນເງິນໃຫ້ເຂົາເຈົ້າເນາະ. ກົດເຂົ້າໄປ ແລ້ວໂອນເງິນຈຳນວນທີ່ເຮົາຈະເຕີມຈັກຫຼຽນເນາະ. ມື້ນີ້ຂ້ອຍຈະເຕີມໃຫ້ເບິ່ງຄືສອງຫຼຽນ. ເອົາເຣດຂອງປັດຈຸບັນທີ່ເຈົ້າຮັບຊື້ 22,700 ແລ້ວມາຄູນໃຫ້ກັບສອງຫຼຽນເນາະ ແລ້ວມັນຕົກເທົ່າໃດ? 45,400 ກີບ. ເຮົາກະໂອນເຂົ້າໄປເລີຍ 45,400 ກີບເນາະ. ເມື່ອເຮົາໃສ່ຈຳນວນເງິນ ແລ້ວກະຄຳອະທິບາຍເນາະ. ສ່ວນຄຳອະທິບາຍນີ້ໃຫ້ໃສ່ຕາມຂໍ້ກຳນົດຂອງເຂົາເຈົ້າເນາະ. ຕາມວ່າທີ່ເຂົາເຈົ້າໃຫ້ຂຽນຄຳອະທິບາຍແບບໃດ ເຮົາກໍຂຽນເຂົ້າໄປເນາະ. ຈາກນັ້ນເຮົາກໍໂອນເງິນ ແລ້ວເມື່ອໂອນເງິນສຳເລັດແລ້ວ ໃຫ້ເຮົາແຄປຈໍໄວ້ ຫຼືບັນທຶກພາບໜ້າຈໍເນາະ ການເຕີມ ແລ້ວເຂົ້າໄປສົ່ງໃຫ້ເຂົາເຈົ້າເນາະ. ແລ້ວກົດສົ່ງເລີຍເນາະ. ສົ່ງແລ້ວ ຈາກນັ້ນເຮົາກັບມາເອົາ ID ຂອງເຮົາ ກໍຄື ID BX Trade ເນາະ. ໂຕນີ້ 13428540 ເນາະ. ໂຕນີ້ຈະເປັນ ID ຂອງຂ້ອຍ ແລ້ວມາຂຽນໄວ້ ແລ້ວສົ່ງໄປເນາະ ດ້ານລຸ່ມຂອງ QR ຫຼືແຄປບັນທຶກການໂອນຂອງເຮົາໄປເນາະ. ໂຕນີ້ແລ້ວລໍຖ້າກ່ອນແປັບໜຶ່ງເນາະ. ແລ້ວເຂົາເຈົ້າເບິ່ງແລ້ວ ເຈົ້າຈະທຳການເຕີມຫຼຽນໃຫ້ເຮົາ ມີແຕ່ເຮົາລໍຖ້າກ່ອນເນາະ. ຖ້າຫາກວ່າສຳເລັດ ເຈົ້າຈະແຈ້ງໃຫ້ເນາະ. ຈາກນັ້ນເມື່ອເຮົາລໍຖ້າໄປໄລຍະໜຶ່ງແລ້ວເນາະ ອີກສັກພັກໜຶ່ງຕ້ອງລໍຖ້າກ່ອນ ເພາະວ່າອາດຈະຊ້າໜ້ອຍໜຶ່ງ ເຫັນບໍ່? ຖືວ່າຫຼຽນເຂົ້າມາແລ້ວເນາະ. ຈາກນັ້ນໃຫ້ເຂົາເຈົ້າລໍຖ້າການຕອບກ່ອນກໍໄດ້ ຫຼືຄົນອື່ນກໍສາມາດທີ່ຈະເຂົ້າໄປຕວດສອບໃນບັນຊີກ່ອນເລີຍກໍໄດ້ເນາະ ບໍ່ຈຳເປັນຕ້ອງລໍຖ້າ. ແຕ່ໂຕນີ້ຂ້ອຍຈະລໍຖ້າກ່ອນເນາະ ໃຫ້ເຂົາເຈົ້າຕອບມາກ່ອນແລ້ວຈຶ່ງເຂົ້າໄປເນາະ. ຈາກນັ້ນຖ້າຫາກວ່າຕອບເຂົ້າມາແລ້ວສຳເລັດ ແມ່ນໃຫ້ເຮົາກັບມາທີ່ BX Trade ຂອງເຮົາ ກໍຄືໜ້າກະດານເທຣດຂອງເຮົາ ແລ້ວໄປທີ່ Wallet ກໍຄືກະເປົາຄືເກົ່າເນາະ. ເມື່ອເຂົ້າໄປທີ່ Wallet ແລ້ວ ໃຫ້ເຮົາກົດທີ່ປະຫວັດເນາະ ມັນຈະອອກໃຫ້ເລີຍ ເຫັນບໍ່? ຈຳນວນຫຼຽນທີ່ເຕີມເຂົ້າມາສອງຫຼຽນ 2 USDT ຖືວ່າໂຕນີ້ຈະເປັນການສຳເລັດການຊື້ຂາຍຜ່ານ P2P.